ແຕ່ກໍຮູ້ສຶກພູມໃຈ ປະທັບໃຈທີ່ໄດ້ເປັນຕາງໜ້າຄົນລາວ ໄປຮ່ວມທົດລອງຂັບ ໄປຮ່ວມເບິ່ງສະມັດຖະນະຂອງລົດ Defender 110 Trophy Edition ຂອງປີ 2026 ເນາະ. ໄດ້ໄປຮ່ວມເບິ່ງການແຂ່ງຂັນຄັດເລືອກບັນດາຜູ້ເຂົ້າຮ່ວມແຂ່ງຂັນ 24 ຄົນ ເພື່ອຄັດເລືອກເອົາສອງຄົນເຂົ້າໄປຮ່ວມການແຂ່ງຂັນ ເຮົາຮ້ອງວ່າ Defender 110 Trophy ທີ່ອາຟຣິກາໃຕ້. ຂ້ອຍເອງກໍເປັນແຟນຄລັບຂອງ Defender ມາຕັ້ງແຕ່ສະໄໝ Defender Classic ເນາະ. ກໍບໍ່ປະຕິເສດຢູ່ແລ້ວວ່າທຸກໆຄົນທີ່ມັກການຜະຈົນໄພ, ມັກທຳມະຊາດ, ມັກຄວາມທ້າທາຍ, ອາດຈະມີຄົນໜ້ອຍຫຼາຍທີ່ບໍ່ຮູ້ຈັກ Defender. ແລ້ວກໍຕ້ອງຍອມຮັບວ່າ Defender ໂສມໃໝ່ນີ້ ເພິ່ນໄດ້ຖືກຜະລິດອອກມານີ້ ຖືວ່າຕອບໂຈດຫຼາຍເນາະ ສຳລັບຄົນທີ່ມັກທຳມະຊາດ, ມັກເດີນທາງ. ແຕ່ຈຸດດີຂອງ Defender ໂຕໃໝ່ນີ້ກໍຄື ມັນໃຫ້ເຖິງຄວາມສະດວກສະບາຍ, ຄວາມທັນສະໄໝ. ເມື່ອກ່ອນນີ້ ຖ້າຜູ້ໃດຢາກຂັບລົດເຂົ້າໄປປ່າ, ເຂົ້າໄປແຫຼ່ງທຳມະຊາດ ຫຼື ໄປຕາມເສັ້ນທາງທີ່ມີຄວາມທ້າທາຍນີ້ ຖືວ່າຕ້ອງມີທັກສະໃນການຂັບລົດພໍສົມຄວນ. ແຕ່ສຳລັບໂສມໃໝ່ກໍແນ່ນອນ ມັນຕອບໂຈດໄດ້ທັງສອງປະເພດ ກໍຄືທັງຜູ້ທີ່ມັກໃຊ້ທັກສະເຂົ້າໃນການຂັບ ຫຼື ແມ້ກະທັ່ງຄົນທີ່ຮູ້ຂັບລົດໃໝ່ໆ ຫຼື ບໍ່ທັນມີປະສົບການຫຼາຍ. ມັນຈະມີຟັງຊັນ ມີໂໝດຕ່າງໆ ຊ່ວຍຂັບເນາະ ເກືອບບອກວ່າເຈົ້າບໍ່ຈຳເປັນຕ້ອງມີທັກສະຫຼາຍເອົາແທ້ເອົາວ່າຈະຂັບໄດ້. ເຊິ່ງແນ່ນອນ ຖ້າມາທຽບໃສ່ກັບຂ້ອຍເນາະ ທີ່ວ່າມັກໃຊ້ທັກສະນີ້ ບາງເທື່ອເຮົາກໍຮູ້ສຶກວ່າມັນທັນສະໄໝເກີນໄປ. ແຕ່ແນ່ນອນມັນຕອບໂຈດສຳລັບຄົນປັດຈຸບັນ ທີ່ວ່າອາດຈະບໍ່ໄດ້ໃຊ້ເວລາຫຼາຍຢູ່ໃນການຂັບລົດ ຢູ່ໃນກັບສິ່ງທ້າທາຍ, ແຕ່ວ່າເວລາເຮົາໄປເຈີ ມັນກໍສາມາດໄປໄດ້. ຕອນນີ້ເນາະ ພວກເຮົາທີມມີເດຍ ຂ້ອຍຕາງໜ້າຈາກປະເທດລາວ ກໍມາຮ່ວມທີມມີເດຍຂອງການເປີດໂຕ ຫຼືວ່າໃຫ້ທົດລອງກັບປະສົບການຂອງ Defender Trophy. ອັນນີ້ແມ່ນເຕັນທີ່ເພິ່ນຊິກຽມໃຫ້ບັນດານັກແຂ່ງຂັນຈາກ 20 ປາຍປະເທດ ເພື່ອມາຄັດເລືອກໄປຮ່ວມແຂ່ງຂັນຢູ່ອາຟຣິກາ. ເພິ່ນຊິເອົາແຕ່ສອງຄົນ. ເສຍດາຍເນາະ ລາວເຮົານີ້ກະ ອັນນີ້ມີແຕ່ມາເບິ່ງຊື່ໆ ແຕ່ວ່າເບິ່ງແລ້ວກະໃຈຂຶ້ນ. ສຸດຍອດເລີຍ. ຊິພາເບິ່ງໃກ້ໆກັບ Defender Trophy ໂຕໃໝ່ 2026. ປີນີ້ໄດ້ແຮງບັນດານໃຈມາຈາກ Land Rover Trophy ໃນສະໄໝຕັ້ງແຕ່ປີ 1980 ເຮົາເຫັນຢູ່ທາງເທິງຫັ້ນເປັນ Defender ລຸ້ນເກົ່າເນາະ ເຊິ່ງຫຼາຍໆຄົນກໍມັກຫຼາຍ. ຕົວນີ້ນະ ກໍຖືວ່າເປັນຕຳນານເລີຍລະ. ຄັນຄິດເຖິງການລຸຍ ການເຂົ້າປ່າ ຫຼືແມ້ແຕ່ບາງປະເທດເອົາໄປເປັນລົດທະຫານເນາະ ຖືວ່າໄປໄດ້ທຸກສະຖານະການ. ຄັນມີລົດຕົວນີ້ແລ້ວແມ່ນທ່ຽວໄປໃສກໍໄດ້ ເພິ່ນບອກເນາະ ຂໍແຕ່ມີນ້ຳມັນ. ງາມຫຼາຍ. ການແຂ່ງຂັນ Defender 110 Trophy ນີ້ ມັນໄດ້ແຮງບັນດານໃຈມາຈາກການແຂ່ງຂັນ Camel Trophy ຊຶ່ງ Camel Trophy ເມື່ອກ່ອນນີ້ຊິເນັ້ນໃນການໃຊ້ທັກສະເປັນສ່ວນໃຫຍ່ເລີຍ ໝາຍຄວາມວ່າຂັບລົດຜ່ານເສັ້ນທາງທີ່ໂຫດທີ່ສຸດຢູ່ອິນໂດເນເຊຍ ສຸມາຕຣາ. ສະໄໝນັ້ນໝາຍຄວາມວ່າເນັ້ນຫຼັກໆ ລະແມ່ນການທີ່ວ່າຜ່ານອຸປະສັກຕ່າງໆ ໃນການໃຊ້ລົດ ໃຊ້ຄວາມສາມາດຂອງລົດ. ແຕ່ມາເບິ່ງການແຂ່ງຂັນປັດຈຸບັນ, ການແຂ່ງຂັນຊິເນັ້ນ ນອກຈາກການໃຊ້ທັກສະໃນການຂັບລົດແລ້ວ ຍັງຈະໃຊ້ ເຂົາເຈົ້າວ່າການວາງແຜນ, ທີມເວີກ ແລ້ວກະການຄິດໄລ່ຕ່າງໆ. ແລ້ວເຮົາມາເບິ່ງວ່າຜູ້ທີ່ໄດ້ທີໜຶ່ງກັບທີສອງນີ້ ມັນຊິບໍ່ແມ່ນວ່າຂັບລົດເກັ່ງຢ່າງດຽວເນາະ, ແຕ່ຊິເວົ້າກ່ຽວກັບເລື່ອງທັກສະ ຫຼັກໆເລີຍເຮົາເບິ່ງນີ້ແມ່ນເລື່ອງທີມເວີກ, ເລື່ອງການວາງແຜນຕ່າງໆ ວ່າຊິຜ່ານອຸປະສັກແນວໃດ ເພື່ອໃຫ້ມັນມີຄວາມປອດໄພເນາະ. ແລະ Defender 110 Trophy Edition ນີ້ ຍັງໄດ້ເນັ້ນອີກຕົວໜຶ່ງ ແມ່ນເລື່ອງຄວາມສຳນຶກຕໍ່ສິ່ງແວດລ້ອມ. ໝາຍຄວາມວ່າບໍ່ແມ່ນວ່າ ໂອເຄ ຂັບຜ່ານຜ່າຢ່າງດຽວ, ແຕ່ຕ້ອງຄຳນຶງເຖິງວ່າ ໂອເຄ ເຮົາຊິບໍ່ໄປກະທົບຕໍ່ສິ່ງແວດລ້ອມແນວໃດ, ເຮົາຈະຊ່ວຍອະນຸລັກຮັກສາແນວໃດກັບສິ່ງແວດລ້ອມ. ສຳລັບສອງຄົນທີ່ຖືກຄັດເລືອກເນາະ ກໍຖືວ່າໜຶ່ງລະແມ່ນມາຈາກນິວຊີແລນ ທ່ານ ຊາລ ມູເຣ. ຄົນທີສອງແມ່ນນັກແຂ່ງຂັນຈາກປະເທດສິງກະໂປ ຣອນ ອຶງ. ສອງຄົນນີ້ຖືກຄັດເລືອກມາຈາກ 24 ຄົນ ຈາກປະເທດຕ່າງໆຢູ່ໃນເອເຊຍນີ້ ໝາຍຄວາມວ່າເພິ່ນຄັດເລືອກເອົາສອງຄົນນີ້ໄປເປັນຕົວແທນຂອງເອເຊຍປາຊີຟິກ ເພື່ອໄປຮ່ວມການແຂ່ງຂັນຢູ່ອາຟຣິກາ ເຊິ່ງຈະຖືກຈັດຂຶ້ນຢູ່ໃນປະມານເດືອນ 5 ນີ້. ຂ້ອຍເຫັນເລີຍວ່າການແຂ່ງຂັນ ກຳມະການເພິ່ນຖືວ່າເລືອກມາຈາກຫຼັກໆລະແມ່ນທັກສະ ບໍ່ແມ່ນແຕ່ທັກສະການຂັບລົດ, ທັກສະຂອງທີມເວີກ, ທັກສະຂອງການວາງແຜນ, ທັກສະຂອງການມີຄວາມຮັບຜິດຊອບຕໍ່ສິ່ງແວດລ້ອມອ້ອມຂ້າງເນາະ. ສະນັ້ນເຮົາຊິເຫັນໄວ້ວ່າ ການຄັດເລືອກ ຫຼືວ່າທີມຂອງ Defender ໃໝ່ນີ້ເນາະ ຫຼືວ່າ Defender 110 Trophy Edition ນີ້ ແມ່ນເຂົາເຈົ້າຢາກສື່ສານ ນອກຈາກການລຸຍ, ການມີທັກສະ, ການມີແຜນທີ່ດີ, ການມີທີມເວີກທີ່ດີແລ້ວ ຍັງແມ່ນຄົນທີ່ມີທັກສະຮັບຜິດຊອບຕໍ່ສິ່ງແວດລ້ອມ, ອະນຸລັກຮັກສາທຳມະຊາດຕ່າງໆ. ທີມຕ່າງໆຖືກໄດ້ແອດເຂົ້າ ຫຼືວ່າໄດ້ເອົາເຂົ້າຢູ່ໃນຄອນເຊັບຂອງ Defender 110 Trophy Edition ນີ້. ຖືວ່າປະທັບໃຈຫຼາຍເນາະ ກັບອັນນັ້ນນະ ການທີ່ໄດ້ເຂົ້າຮ່ວມ ໄດ້ເຫັນເຖິງທັກສະຂອງຄົນຂັບ, ໄດ້ເຫັນເຖິງຄວາມສາມາດຂອງລົດ ແລ້ວກໍໄດ້ເຫັນເຖິງແນວຄວາມຄິດລວມໆ ເຊິ່ງຂ້ອຍຄິດວ່າສຳຄັນທີ່ສຸດລະແມ່ນການມີຄວາມຮັບຜິດຊອບຕໍ່ສິ່ງແວດລ້ອມເນາະ. ນອກຈາກຊິໃຊ້ລົດໄປທ່ອງທ່ຽວແລ້ວເນາະ ເຮົາຊິເຫັນວ່າ Defender ຢູ່ອາຟຣິກາ ຫຼືວ່າສະໜາມແຂ່ງຢູ່ອາຟຣິກາ ເຂົາເຈົ້າຊິເອົາແນວຄວາມຄິດຂອງການອະນຸລັກສັດປ່າເຂົ້າໄປນຳ. ເພາະວ່າຜູ້ທີ່ຈັດການແຂ່ງຂັນ ຫຼືຜູ້ສະປອນເຊີຫຼັກຢູ່ອາຟຣິກາຫັ້ນ ແມ່ນອົງການອະນຸລັກສັດປ່າ. ສະນັ້ນ ເຮົາກໍມາເວົ້າເຖິງແນວຄວາມຄິດລວມຂອງມັນ ນອກຈາກຈະເປັນລົດທີ່ຫຼູຫຼາແລ້ວ ລົດທີ່ຜ່ານສະໜາມ ໝາຍຄວາມວ່າບໍ່ຢ້ານຕໍ່ອຸປະສັກຕ່າງໆແລ້ວ ຍັງແມ່ນລົດທີ່ໃຊ້ເຂົ້າຢູ່ໃນວຽກອະນຸລັກຮັກສາສິ່ງແວດລ້ອມ, ຮັກສາສັດປ່າເນາະ ເຊິ່ງວ່າຄິດວ່າມັນເໝາະກັບເທຣນໃນປັດຈຸບັນ, ກະແສໃນປັດຈຸບັນ ກໍຄືວ່າ ໂອເຄ ພວກເຮົາບໍ່ແມ່ນແຕ່ຄວາມສະດວກສະບາຍ, ຄວາມມ່ວນຢ່າງດຽວ, ແຕ່ເຮົາຍັງມີສ່ວນຮັບຜິດຊອບຕໍ່ສິ່ງແວດລ້ອມນຳອີກ. ຂ້ອຍຄິດວ່າມັນເຂົ້າກັບວິຖີຊີວິດຂອງຂ້ອຍເນາະ. ຂ້ອຍເອງກໍເປັນຄົນໜຶ່ງ ເປັນແຟນຄລັບຂອງ Defender ຕັ້ງແຕ່ສະໄໝຄລາສສິກມາຈົນຮອດປັດຈຸບັນ. ຂ້ອຍຄິດວ່າມັນເຂົ້າກັບທີມ ເຂົ້າກັບວິຖີຊີວິດຂອງຂ້ອຍ. ຂ້ອຍກໍດີໃຈທີ່ວ່າໄດ້ເປັນສ່ວນໜຶ່ງຂອງ Defender 110 Trophy Edition Community. ຂ້ອຍກໍດີໃຈເນາະ ທີ່ປີ 2026 ນີ້ Defender ເອງກໍຖືວ່າຈະເປັນສ່ວນໜຶ່ງຂອງລາຍການ Inti Explorer. Defender ຈະເຂົ້າຮ່ວມການສຳຫຼວດ, Defender ຈະເຂົ້າຮ່ວມການເດີນທາງ ເພື່ອມານຳສະເໜີບັນດາປະສົບການຕ່າງໆຂອງການເດີນທາງ ມາໃຫ້ກັບແຟນຄລັບ, ມາໃຫ້ກັບທຸກໆຄົນ, ທ່ານຜູ້ຊົມທີ່ຕິດຕາມລາຍການ Inti Explorer 2026 ນີ້. ຈະເປັນແນວໃດ, ຈະພາໄປໃສຫັ້ນ, ຕິດຕາມຮັບຊົມໄດ້.